ລະຫວ່າງບິສມາສາມຄົນນີ້ ກູຄວນຈະເລືອກໃຜດີວະ? Why not all? ໂອເຄ ສະບາຍດີ ຢູ່ກັບຂ້ອຍເອງ ເຢ ກັບມາອີກແລ້ວນະ. ໂອເຄ ມື້ນີ້ເຮົາຢູ່ກັບເຮືອຜູ້ເປັນເຈົ້າທະເລທັງເຈັດ ລາຊາແຫ່ງທະເລທັງເຈັດນັ້ນເລີຍ, ນັ້ນກໍຄື KMS Bismarck ເຮືອຜູ້ຊົງຄວາມພາກພູມໃຈຂອງລາຊະນາວີອັງກິດ ລົງໄປນອນກົ້ນທະເລ, ໜຶ່ງໃນເຮືອທີ່ມີຊື່ສຽງຫຼາຍທີ່ສຸດຈາກສົງຄາມໂລກຄັ້ງທີສອງ ມາຈາກເຢຍລະມັນ. ຕັ້ງຊື່ຕາມ Otto von Bismarck ລັດຖະມົນຕີຂອງຈັກກະວັດເຢຍລະມັນຄົນທຳອິດ ແລະ ເປັນເຮືອປະຈັນບານທີ່ມີລະຫວ່າງຄັບນ້ຳເຖິງ 50,000 ຕັນ, ເປັນເຮືອທີ່ໃຫຍ່ທີ່ສຸດຈາກຢູໂຣບ ກ່ອນທີ່ຈະຖືກນ້ອງສາວຢ່າງເທພິດຂຶ້ນມາແຊງໂດຍການລົ້ມແຊງ ເພາະວ່າໃຫຍ່ກວ່າບິສມາກໜ້ອຍໜຶ່ງ. ໃນສົງຄາມຖືວ່າບິສມາກອອກຮົບຄັ້ງດຽວ ຄັ້ງດຽວເທົ່ານັ້ນ, ເພາະວ່າອອກຮົບໄປຄັ້ງດຽວ ໄປໂຈມຄວາມພາກພູມໃຈຂອງອັງກິດ, ຫຼັງຈາກນັ້ນກໍຖືກຄົນອັງກິດໂກດແຄ້ນ, ຫຼັງຈາກນັ້ນກໍຖືກກອງເຮືອອັງກິດລຸ່ມສະຫະບາທາ ໂດຍມາຈາກ King George, Rodney, Norfolk, ເຮືອລາດຕະເວນໜັກອີກລຳໜຶ່ງທີ່ກູອ່ານຊື່ບໍ່ອອກ ແລະ ອີກລາດຕະເວນເບົາອີກລຳໜຶ່ງ ແລະກໍເຮືອພິຄາດອີກເຈັດລຳ ແລະກໍເຮືອພິຄາດຂອງໂປແລນ ເຊິ່ງເອົາຈິງໆມັນກໍເປັນເຮືອຂອງອັນລາຊະນາວີອັງກິດລະ ແຕ່ມອບໃຫ້ໂປແລນ ເຊິ່ງຊື່ວ່າ ORP Poland ອ່ານຖືກບໍ່ວະ? ຊ່າງມັນ ຊ່າງມັນ. ເຮືອບິສມາກຖືກສ້າງຕັ້ງພາຍໃຕ້ໜັງສືໂຄງການທົດແທນເຮືອ Inferno ເພື່ອທົດແທນເຮືອຫຼວງ Inferno ອ່ານຖືກບໍ່ວະ? ຊ່າງມັນ. ຊຶ່ງເປັນເຮືອລຸ້ນ Pre-Dreadnought ຊຶ່ງທີ່ສ້າງມາກ່ອນເຮືອ HMS Dreadnought ກໍປະມານກ່ອນປີ 906. ໂອເຄ ຖືກອັນນັ້ນສ້າງຢູ່ໃນອູ່ເຮືອ Blohm und Voss ໃນເມືອງຮັມເບີກ, ວາງກະດູກໃນວັນທີ 1 ກໍລະກົດ, ປ່ອຍລົງນ້ຳໃນວັນທີ 14 ກຸມພາ ປີ 1939 ໂດຍມີ Dorothea von Lerchenfeld ອ່ານຖືກບໍ່ວະ? ຊ່າງມັນ. ຫຼານສາວຂອງບິສມາກ ແລ້ວກໍມີທ່ານຜູ້ນຳເຂົ້າຮ່ວມງານອີກດ້ວຍ. ເຂົ້າປະຈຳການໃນ Kriegsmarine ໃນວັນທີ 24 ສິງຫາ, ມີລະຫວ່າງຄັບນ້ຳເຖິງ 41,700 ຕັນ, ເຕັມທີ່ 50,000 ຕັນ, ຄວາມຍາວ 251 ກວ້າງ 36 ເມດ ແລະ ກິນນ້ຳເລິກເຖິງສູງສຸດ 9.9 ເມດ. ຈາກທີ່ກ່າວມານີ້ເຮັດໃຫ້ບິສມາກກາຍເປັນໜຶ່ງໃນເຮືອທີ່ໃຫຍ່ທີ່ສຸດຂອງຢູໂຣບໃນສະໄໝນັ້ນເລີຍ ແລ້ວກໍເປັນເຮືອທີ່ໃຫຍ່ທີ່ສຸດໃນສະໄໝນັ້ນເລີຍກໍວ່າໄດ້. ກ່ອນທີ່ຈະມາເສຍອັນດັບໃຫ້ກັບນ້ອງສາວຢ່າງເທພິດ ແລະກໍເຮືອຫຼວງ Vanguard HMS Vanguard. ເຮືອມີແຫຼ່ງພະລັງງານຄືກົງຈັກຫັນໄອນ້ຳ Blohm ແລະ Voss ແບບປ່ຽນເກຍໄດ້ສາມກຳກັບ ກໍອ່ານຖືກບໍ່? ຖ້າບໍ່ອ່ານຖືກກໍຂໍອະໄພ ແລະ ກັນຫາງນ້ຳແບບ Werner ຊຶ່ງເຮັດໃຫ້ມີກຳລັງສູງສຸດເຖິງ 30.01 ນອດ ແລະກໍມີເຣດາ FUMO 23 ສາມຊຸດ ຕິດຕັ້ງປືນໃຫຍ່ແບບ SKC 34 ຊຶ່ງແບບລຳກ້ອງ 38 ເຊັນຕິເມດ ກໍ 15 ນິ້ວ ສີ່ປ້ອມ ປ້ອມລະສອງ ຊຶ່ງລວມເປັນແປດ ແບບ Superfiring ຊຶ່ງປ້ອມປືນກໍມີຊື່ແຕ່ລະປ້ອມປືນ ເຊັ່ນ ປ້ອມປືນໜ້າມີຊື່ວ່າ Hanto ແລະ Bruno, ປ້ອມຫຼັງຊື່ວ່າ Caesar ແລະກໍ Dora. ປືນຮອງ L55 ລຳກ້ອງ 15 ເຊັນຕິເມດ 12 ກະບອກ, ປືນ 10.5 44.1 ນິ້ວ ແບບ SKC 33, ປືນ 3.4 ເຊັນຕິເມດ ກໍ 1.5 ນິ້ວ ແບບ SKC 20, ປືນ 12.2 ເຊັນຕິເມດ ຫຼືວ່າ 0.79 ເຊັນຕິເມດ ແບບ Flak 30 12 ກະບອກ. ປະຕິບັດການ Rheinübung ອ່ານຖືກບໍ່ວະ? ບິສມາກໄດ້ອອກຈາກ Gotenhafen ອ່ານຖືກບໍ່ວະ? ຊ່າງມັນເຖາະ ໄປຍັງຊ່ອງແຄບເດນມາກໃນເວລາທີ 11 ນາລິກາ 25 ນາທີ ແລະ ໄດ້ເຂົ້າຮ່ວມກັບກອງເຮືອ ຊຶ່ງອອກຈາກ Camp-Nordfahrt ໃນເວລາທີ 21 ນາລິກາ 18 ນາທີ ໃນທ່ຽງຄືນ. ມີທີມຄຸ້ມກັນສາມລຳຄື C40, C46 ແລະກໍ C23 ແລະ ເຮືອກໍທຸນລະເບີດ ແລະກໍຍັງມີກອງເຄື່ອງບິນຈາກ Luftwaffe ຊຶ່ງກຳລັງຄຸມກະລາເຫດຂອງບິສມາກຢູ່. ໃນວັນທີ 20 ພຶດສະພາ ເຄື່ອງບິນຂອງສະວີເດັນ 10 ເຖິງ 20 ລຳກໍໄດ້ບິນ ແລະກໍກວດພົບກັບກອງເຮືອ. ຊົ່ວໂມງຕໍ່ຕາມມາ HNWMS Gotland ອ່ານຍາວຊິບ ກໍໄດ້ພົບກັບກອງເຮືອເຢຍລະມັນ. ຫຼັງຈາກ 2 ຊົ່ວໂມງທີ່ພະຍາຍາມໜີມາໄດ້ Gotland ກໍໄດ້ລາຍງານໄປຍັງສູນບັນຊາການວ່າມີກອງເຮືອເຍີສອງລຳ ແລະເຮືອພິຄາດສາມລຳຄຸມກັນ ກັບເຮືອຄຸມກັນຫ້າລຳ ແລະກໍເຄື່ອງບິນ 10 ເຖິງ 12 ລຳ. ແຕ່ເຖິງຢ່າງນັ້ນ ກອງບັນຊາການກອງທັບເຮືອເຢຍລະມັນກໍບໍ່ໄດ້ຢ້ານກົວກັບເລື່ອງນີ້ເລີຍ, ເຖິງວ່າ Richet ແລະ Liederman ຈະເຊື່ອວ່າພາລະກິດນີ້ຈະບໍ່ລັບອີກຕໍ່ໄປ. ແລະໃນທີ່ສຸດລາຍງານກໍໄປເຖິງກັບ Henry Dane ຜູ້ຊ່ວຍທູດຂອງກອງທັບອັງກິດໃນສະວີເດັນ ແລ້ວກໍສົ່ງຕໍ່ໄປຍັງກອງທັບເຮືອ. ແລ້ວຕໍ່ມາກໍຄືຍຸດທະນາວີຊ່ອງແຄບເດນມາກ. ວັນທີ 24 ພຶດສະພາ ເຮືອທັງສອງລຳສືບຕໍ່ໄປໃນບໍລິເວນສະແກນດິເນເວຍ. ອັງກິດຈຶ່ງສົ່ງຮູດທີ່ດັງເປັນສັນຍະລັກຄວາມພາກພູມໃຈຂອງກອງທັບອັງກິດໄປ ແລະກໍເຮືອປະຈັນບານໜຶ່ງໃນເຮືອທີ່ທັນສະໄໝທີ່ສຸດໃນສະໄໝນັ້ນ ນັ້ນກໍຄື Prince of Wales ໄປຍັງຊ່ອງແຄບເດນມາກເພື່ອຕົບກັບກອງເຮືອເຢຍລະມັນ ເດນມາກ. ຍຸດທະນາວີເດນມາກ. ໃນຄັ້ງນີ້ຝ່າຍເຢຍລະມັນປະກອບມີເຮືອປະຈັນບານໜຶ່ງລຳ ແລະເຮືອລາດຕະເວນໜັກໜຶ່ງລຳ ນັ້ນກໍຄື Prinz Eugen ຊຶ່ງເປັນເຮືອລາດຕະເວນໜັກ ແລະກໍ Bismarck. ສ່ວນອັງກິດມີເຮືອປະຈັນບານໜຶ່ງລຳ ແລະເຮືອລາດຕະເວນປະຈຳບານໜຶ່ງລຳ, ແຕ່ຈະເອີ້ນວ່າເປັນເຮືອປະຈັນບານເລີຍກໍໄດ້ນະ ເພາະໄດ້ຮັບການປັບປຸງເມື່ອກາຍເປັນເຮືອປະຈັນບານ, ນັ້ນກໍຄືຮູດທີ່ໄດ້ຮັບການປັບປຸງເມື່ອກາຍເປັນເຮືອປະຈັນບານ. ສ່ວນ Prince of Wales ນັ້ນບໍ່ຢູ່ໃນສະຖານະທີ່ພ້ອມສູ້ຮົບເລີຍ, ແຮ່ງອອກເຮືອເມີໆແຮມ ແລະກໍລູກເຮືອກໍມີແຕ່ 100 ຄົນ ຈະເອົາອະໄລໄປສູ້? ໂອ້ ຕອງ Prince of Wales ກໍມີປືນ 14 ນິ້ວອັນຊົງພະລັງນະ, ບໍ່ວ່າຈະບໍ່ມີອະໄລໄປສູ້ ມຶງບ້າ. ໂອເຄ ກູຂໍໂທດ ເหี้ຍ. ໂອເຄ ຍຸດທະນາວີນີ້ເປີດເລີຍກໍຄືຮູດໄດ້ຍິງໃສ່ກັບ Prinz Eugen ຊຶ່ງກໍຄິດວ່າ Prinz Eugen ມັນຄື Bismarck ເພາະວ່າເບິ່ງຢູ່ໄກໆ ສອງເຮືອນີ້ຄືດຽວ. ແມ່ງເອີຍ ແມ່ງເອີຍ ອອກແບບເໝືອນເດີ ເໝືອນກັນ ເໝືອນກັນ ໃຜໄປດູອອກວະ? ກູກໍຄິດ Prinz Eugen ກໍຄື Bismarck ເມື່ອກ່ອນນີ້. ແລະຍິງເປີດໄປປະມານ 5 ເຖິງ 8 ນາທີ ກ່ອນທີ່ Bismarck ຈະສວນກັບ ໂດຍການທີ່ Bismarck ຈັກເຮັດໂສກຢູ່ເກີມາວ່າ ມຶງໄປບົນໄປຂໍພອນຢູ່ໃສມາບໍ່ຮູ້. ຍິງໄປປະມານໜຶ່ງເຖິງສອງຊຸດນີ້ລະ ກະສຸນນັດໜຶ່ງເຈາະເກາະຂອງຮູດໄດ້ ເພາະວ່າທາງດາດຟ້າຂອງຮູດນັ້ນຄ່ອນຂ້າງທີ່ຈະ ກະສຸນນັດນັ້ນກໍເຈາະເຂົ້າໄປ ເຈາະເຂົ້າກັບດິນວອນອັນນັ້ນ ຄັງສະພາວຸດ ລະເບີດຕູມ ກາຍເປັນໂກໂກ້ຄຣັນ ຮູດລົງໄປນອນ ກໍນອນຢູ່ກົ້ນທະເລ. ສ່ວນ Prince of Wales ນີ້ ເຖິງວ່າຈະບໍ່ພ້ອມສູ້ຮົບ ແຕ່ກໍສູ້ຕໍ່ໄປ ຍັງຄົງພະຍາຍາມສູ້ຕໍ່ໄປ ເຖິງວ່າຮູ້ວ່າໂອກາດຈະສູ້ບໍ່ໄດ້ແນ່ນອນ ເພາະວ່າສອງລຸມໜຶ່ງ ແຕ່ໂຊກກໍເຂົ້າຂ້າງ Prince of Wales ຢູ່ ເພາະວ່າກະສຸນນັດໜຶ່ງໄປຖືກກັບໂຈມຕີເຂົ້າ Bismarck ໄດ້ ເຮັດໃຫ້ Bismarck ກາຍເປັນແຜທີ່ຈະກາຍເປັນຄວາມຫາຍະນະໃນເວລາຕໍ່ມາ. ຫຼັງຈາກຂ່າວການຈົມຂອງຮູດໄປເຖິງຊາວອັງກິດ ມັນກໍເຮັດໃຫ້ຊາວອັງກິດໂກດແຄ້ນຈຳນວນຫຼວງຫຼາຍ ຈຶ່ງເຮັດໃຫ້ Winston Churchill ອອກຄຳສັ່ງໃຫ້ກອງທັບເຮືອ ກໍຄືໃຫ້ເຮືອທຸກລຳຕາມໄລ່ລ່າ Bismarck ທັນທີ. ສ່ວນ Bismarck ເອງທີ່ຫຼັງຈາກການຕໍ່ສູ້ກັບຮູດ ແລະ Prince of Wales ກໍເຮັດໃຫ້ Bismarck ໄດ້ຮັບຄວາມເສຍຫາຍ ກໍຄືຖັງນ້ຳມັນຮົ່ວ ເຮັດໃຫ້ບໍ່ສາມາດແລ່ນເຮືອໄດ້ຄວາມເລັວສູງສຸດ ເຮັດໃຫ້ຕ້ອງຄ່ອຍໆແລ່ນຊ້າໄປ ຊຶ່ງມັນກໍເປັນຈຸດອ່ອນທີ່ເຮັດໃຫ້ກອງເຮືອອັງກິດຕາມລ່າທັນທີ ໂດຍສົ່ງເຄື່ອງບິນປີກສອງຊັ້ນທີ່ມາຈາກ Ark Royal ເຊິ່ງ Swordfish ນີ້ກໍໄດ້ຕາມຫາ Bismarck ຈົນພົບ ແລະ ເຂົ້າໂຈມຕີ, ແຕ່ເຖິງຈະເຂົ້າໂຈມຕີ ແຕ່ກໍບໍ່ປະສົບຜົນສຳເລັດໃນການຈົມ Bismarck ເລີຍ. ແຕ່ກໍເຮັດໃຫ້ Bismarck ເປັນອຳມະພາດເລີຍ, ນັ້ນກໍຄືທຳລາຍຫາງເສືອ Bismarck ໄດ້, ເຮັດໃຫ້ Bismarck ຕ້ອງແລ່ນເຮືອເປັນວົງມົນ ເພາະວ່າບໍ່ສາມາດລ້ຽວ ຫຼື ໄປເກີໄດ້, ເຮັດໃຫ້ Bismarck ເປັນອຳມະພາດເລີຍ, ຊຶ່ງກໍເປັນເປົ້າຊັ້ນດີໃນການຖືກສະຫະບາທາຈາກກອງເຮືອອັງກິດ. ແລະ ຫຼັງຈາກນັ້ນກອງເຮືອອັງກິດທີ່ນຳໂດຍ HMS King George ກໍໄດ້ມາພົບກັບ Bismarck ທີ່ກຳລັງແລ່ນເຮືອອອກວົງມົນ ເນື່ອງຈາກຫາງເສືອເປ, ຊຶ່ງກໍໄດ້ເຂົ້າໂຈມຕີ Bismarck. ຊຶ່ງ Bismarck ເອງກໍບໍ່ສາມາດສູ້ໄດ້ ເນື່ອງຈາກ Bismarck ເອງກໍບໍ່ສາມາດຫຼົບກະສຸນ ຫຼື ໜີໄປໄດ້ ເນື່ອງຈາກຫາງເສືອເປ ແລະ ກໍດ້ວຍກອງເຮືອອັງກິດເອງທີ່ມີເຮືອຫຼາຍລຳກວ່າ ກໍເລີຍເຮັດໃຫ້ Bismarck ຕ້ອງຈົມໂດຍຕໍເປໂດຈາກເຮືອອັງກິດ. ນະ. ແຕ່ກ່ອນທີ່ຈະຈົມນັ້ນ ບິສມາກກໍໄດ້ໂຊຄວາມອຶກທຶກທົນໂດຍການຕໍ່ສູ້ໄດ້ເປັນເວລາກວ່າ 1 ຊົ່ວໂມງກ່ອນຈະຈົມລົງ. ແຕ່ກໍມີບາງຂ່າວນະ ເພາະວ່າຂ້ອຍກໍເບິ່ງສາລະຄະດີມາວ່າ ບິສມາກບໍ່ໄດ້ຈົມຈາກກອງເຮືອອັງກິດ ແຕ່ລູກເຮືອຂອງບິສມາກເອງເປັນຄົນຈົມ. ເພາະກັບຕັນຂອງເຮືອບິສມາກເປັນຄົນອອກຄຳສັ່ງເພື່ອບໍ່ໃຫ້ອັງກິດໄດ້ເທັກໂນໂລຢີລະດັບເຣດາລະດັບຂັ້ນສູງອອກໄປ ແລະ ເປັນຈາກເຮືອນບ້ານໜຶ່ງໃນເຮືອທີ່ມີຊື່ສຽງທີ່ສຸດໃນໂລກຢ່າງບິສມາກໄປ. ໂອເຄ ສຳລັບປະຫວັດຂອງບິສມາກກໍມີເທົ່ານີ້ລະ. ຖ້າຜິດພາດປະການໃດຂໍອະໄພ. ສຳລັບຄລິບນີ້ໄປລະ ບາຍ. ສຸກສັນວັນວາເລັນທາຍ ໄອ້ພວກໂສດທັງຫຼາຍ.